110,000 110,000. ໂດຍ. ໂອ້ ນີ້ເດ້ ມີເງິນມາໃໝ່ໆສົດໆເລີຍນີ້. ໂດຍ ຊິເຮັດໄດ້ເງິນອັນນີ້ນີ້ ຊິເຮັດໄດ້ ຊິໃຫ້ໃຜນີ້ນະ? ໃຫ້ເມຍ. ໃຫ້ເບິດນີ້? ໂດຍ. ບໍ່ແບ່ງ ບໍ່ແບ່ງບໍ່? ໂດຍ. ຮະ? ບໍ່. ບໍ່ແບ່ງເຄິ່ງບໍ່? ໂດຍ. ເອົາໃຫ້ເມຍເບິດເລີຍ? ໂດຍ. ໂອ້. ບາດນີ້ອັນຜົວເອົາເງິນໃຫ້ເມຍ ແລ້ວເມຍຊິເຮັດແນວໃດບາດນີ້? ເອົາເງິນຈາກຜົວນະ ຊິເຮັດແບບໃດ? ເຮັດແນວໃດ? ເອົາ ລອງເອົາໃຫ້ເມຍເບິ່ງດູ. ຈະລອງໃຫ້ເມຍເບິ່ງ. ຮະ? ລາວຊິເຮັດແບບໃດ? ລາວຊິເຮັດແບບໃດ? ແມ່ນນະ ລູກເດ້ນະ. ເຮີ້ຍ ແບບນີ້ເດ້ນີ້. ບໍ່ໄດ້ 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 ແບບນີ້ບໍ່ໄດ້. ບໍ່ໄດ້ແບບນີ້ນະ. ເຈົ້າຮູ້ບໍ່ນີ້ ຂ້ອຍມາເມື່ອຍເດ້ ແມ່ນ ເຮັດໃຫ້ພູມໃຈແດ່. ຂອບໃຈນະ. ຂຶ້ນກ້ວຍມື້ໜຶ່ງເດ້ນີ້. ໂດຍ. ຂຶ້ນກ້ວຍມື້ໜຶ່ງນີ້ພີ່ນ້ອງເອີຍ. ນີ້ ອັນນີ້ຄືມື້ໜຶ່ງໄດ້ 110,000 ກີບເນາະ. ເພື່ອຊິໄດ້ເງິນ 110,000 ນີ້ຄືເບິດມື້ເບິດເວັນເນາະ. ກໍຄືຮູ້ແຫຼະພີ່ນ້ອງເອີຍ ຕອນນີ້ນະເງິນຄຳຫາຍາກເນາະ. ໂດຍ. ອັນໃດປະຢັດໄດ້ໃຊ້ສອຍກໍປະຢັດເອົາເນາະ. ໂດຍ. ເພື່ອມັນຊິໄດ້. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ອອກເຮືອນບຸດສະບາ ພີ່ນ້ອງເອີຍເນາະ ກໍມາຊົມເບິ່ງບ້ານສວຍໆງາມໆເນາະ. ໂຕ ສວຍງາມໄມ່ເໝືອນໃຄເນາະ ຖືວ່າສວຍຈິງໆເນາະ ສວຍງາມອີ່ຫຼີອີ່ຫຼໍ ພີ່ນ້ອງເອີຍເນາະ. ງາມຄັກງາມແນ່ ພີ່ນ້ອງເອີຍເນາະ. ຊົງນີ້ຍັງບໍ່ທັນໄດ້ມີໃຜມີເນາະ. ໂອ້ ງາມ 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 ພີ່ນ້ອງເອີຍ ແບບສວຍງາມເປະເລີຍ ພີ່ນ້ອງເອີຍ. ຝົນນີ້ຢູ່ທາງນັ້ນກໍບໍ່ປຽກ ຢູ່ທາງນີ້ກໍບໍ່ປຽກເນາະ. ທາງນີ້ນີ້ຍາກທີ່ມັນຊິພາກເຂົ້າ ພີ່ນ້ອງເອີຍເນາະ. ໂອ້ ງາມ ງາມ ຊ່າງເພິ່ນເຮັດງາມດີ ພີ່ນ້ອງເອີຍເນາະ. ພໍດີຢູ່ເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຍາມຄ່ອຍຄ່ຳລົງແລງຢູ່ເຮືອນອາເຈືອງເນາະ. ມາຮອດຕອນຄ່ຳໆ ພີ່ນ້ອງເອີຍເນາະ. ຍິງຍາວເດ້ນີ້ ຂະໜາດຍິງຍາວເດ້ນີ້ເນາະ. ຖ້າວ່າຄືແບບແວະແດ່ນີ້ກໍນີ້ ຢ້ານຄ່ຳກວ່ານີ້ ພີ່ນ້ອງເອີຍເນາະ. ເອົາຊະພີ່ນ້ອງ ຈັ່ງໃດກະຍ່າງຊົມເບິ່ງນຳກັນເນາະ ສວຍງາມສ່ຳໃດພີ່ນ້ອງເອີຍ. ມາເບິ່ງດ້ານຂ້າງພີ່ນ້ອງເອີຍເນາະ. ອ້າວ ສວຍງາມເນາະ ແຕ່ວ່າມັນຢາກມືດແດ່ພີ່ນ້ອງເອີຍເນາະ. ກໍຖືວ່າເຫັນຢູ່ ແຕ່ກະຍັງບໍ່ທັນແຈ່ມໃສເນາະ. ໂອ້ ງາມອີ່ຫຼີພີ່ນ້ອງເອີຍ ມາເບິ່ງເຕັມລະບົບເນາະ. ໂອ້ ເພາະວ່າໂຕເບີດມັນນີ້ມັນບໍ່ໄດ້ນັ້ນເດ້ພີ່ນ້ອງເອີຍເນາະ ຮູບແບບໃໝ່ເນາະ. ເນາະ ເອົາ ອາເຈືອງນີ້ສົງໄສຊິບໍ່ຢູ່ພີ່ນ້ອງເອີຍ. ປູກຜັກຫຍ້າລາວກັບພີ່ນ້ອງເອີຍ ປູກຂອງປູກຂອງຝັງເນາະ. ເອົາ ພີ່ນ້ອງເອີຍເນາະ ກ່ອນໜ້ານີ້ເນາະ ກ່ອນໜ້າທີ່ວ່າບ່າວບຸນຊິກັບເນາະ ກະມີທາງແມ່ໃຈດີເນາະ ຢູ່ທາງຝັ່ງໄທໄດ້ຕິດຕໍ່ເຂົ້າມາຫາບ່າວບຸນເລື່ອງໜຶ່ງເນາະ ເລື່ອງກ່ຽວກັບອາເຈືອງນີ້ແຫຼະພີ່ນ້ອງເອີຍ. ແຕ່ວ່າມື້ນັ້ນກັບແລ້ວພີ່ນ້ອງເນາະ. ເພິ່ນຢາກໃຫ້ບ່າວບຸນຖາມເນາະ ຖາມເລື່ອງດິນພີ່ນ້ອງເອີຍເນາະ ດິນທີ່ວ່າຂ້າງໜ້າມັນນີ້ແຫຼະ. ພໍດີວ່າທາງແມ່ເພິ່ນວ່າຢາກຖາມວ່າ ຖ້າວ່າເພິ່ນຢາກຝາກເງິນມາຈັກ 10,000 ເນາະ ຖ້າເປັນເງິນກີບກໍຕົກຢູ່ 6 ລ້ານປາຍໆ ນີ້ແຫຼະພີ່ນ້ອງເນາະ ແລະຊິຊື້ຂ້າງໜ້າອອກນີ້ພີ່ນ້ອງເອີຍ ເພິ່ນຊິຂາຍບໍ່ເນາະ. ເອົາ ພໍດີມື້ນັ້ນບ່າວບຸນກໍເດີນທາງກັບເນາະ ກໍຍັງບໍ່ທັນໄດ້ຖາມເນາະ. ມື້ນີ້ກໍມາກໍຍັງບໍ່ໄດ້ພໍ້ທາງເຈົ້າຂອງດິນເນາະ. ດຽວມື້ໃດພໍ້ກ່ອນພີ່ນ້ອງເອີຍ ຫຼືວ່າມື້ອື່ນເນາະ ຖ້າວ່າພໍ້ທາງເຈົ້າຂອງດິນ ຫຼືວ່າທາງພໍ່ລາວແຫຼະພີ່ນ້ອງເອີຍ ກໍຊິຖາມເບິ່ງເນາະວ່າເພິ່ນຊິຂະຫຍັບໃຫ້ໄດ້ບໍ່ໃນລາຄາສ່ຳນີ້ເນາະ ຂະຫຍັບອອກໄປອີກໜ້ອຍໜຶ່ງເນາະ. ອັນນີ້ກໍຕ້ອງຖາມເບິ່ງກ່ອນເນາະ ເພາະວ່າທາງແມ່ເພິ່ນວ່າເຫັນວ່າພື້ນທີ່ຂ້າງໜ້າມັນບໍ່ກວ້າງ ເພິ່ນວ່າເນາະ ກໍເລີຍຢາກຊື້ໃຫ້ອີກໜ້ອຍໜຶ່ງເນາະ. ອັນນີ້ກໍລໍຕິດຕາມລໍລຸ້ນເບິ່ງນຳກັນເນາະວ່າຊິໄດ້ບໍ່ເນາະ. ເຮົາກໍຕ້ອງລໍຖາມທາງເຈົ້າຂອງດິນກ່ອນພີ່ນ້ອງເອີຍເນາະ. ຕອນນີ້ກໍມາເລື່ອງເຮືອນເລື່ອງຊານກ່ອນພີ່ນ້ອງເອີຍ ກໍຖືວ່າບຸນແບບແຫຼະ. ໂອ້ຍ ງາມເນາະ. ຟືນໄຟກໍຍັງບໍ່ໄດ້ເປີດເນາະ ມືດເນາະ. ໂອ້ ພີ່ນ້ອງເອີຍ ຖືວ່າມືດ ມືດ ມືດ ມືດຫຼາຍ ໂອ້ ຄ່ຳໄວຍາມນີ້ ຄ່ຳໄວ ຊິຂຶ້ນເທິງເບິ່ງເທິງເຮືອນກໍຈັກແນວໃດບາດນີ້ ມືດແທ້ນີ້ພີ່ນ້ອງເອີຍ ບໍ່ໄດ້ເຫັນຄວາມສວຍຄວາມງາມຊ່ຳແລ້ວນີ້ເນາະ ບັນດົງບັນໄດແລ້ວເບິດແລ້ວ. ຊ່າງເຮົາຈຸດຈາດອີ່ຫຼີ ຊ່າງປືດເດ້ນີ້ພີ່ນ້ອງເອີຍ. ຊ່າງປືດນີ້ສຸດຍອດເນາະ ແປັບດຽວກັບຊ່າງເລະ ສອງຄົນເນາະ ລາວເຮັດນີ້ເນາະ. ໂອ້ ສວຍງາມ. ໄປຊັ້ນ ດຽວຍ່າງເບິ່ງທາງເທິງຈັກເລັກຈັກໜ້ອຍກ່ອນເນາະ ພໍດີດຽວຈັກໜ້ອຍກ່ອນ ຈັ່ງຊິລົງໄປຫາທາງນ້ອງຮັງເພິ່ນ. ໂອ້ ແໜ້ນໜາເນາະ ບໍ່ຕ້ອງຢ້ານພີ່ນ້ອງເອີຍ. ໂອ້ ເຮີ ເປີດໄຟແລ້ວ. ໂດ ໂອ້ ຂຶ້ນມາເທິງໆກັນແໜ້ນໜາ ກວ້າງບາດນີ້ເນາະ ກວ້າງດີ. ໝ່ອງນີ້ນີ້ນອນກໍໄດ້ ນີ້ ມີບໍ່? ສຽບໄຟກ່ອນ. ໂອ້ ຫ້ອງນີ້ ນີ້ຫ້ອງນອນ. ເບິ່ງ ສຽບໄຟໃຫ້ລາວກ່ອນ. ມັບ ຮຸ່ງຄັກປານຫຍັງບາດນີ້. ຄັກໆໆໆ ພີ່ນ້ອງເອີຍເນາະ. ຂ້າງໃນກໍນອນກວ້າງດີ ຊ່ຳສີ່ຂວາງເນາະ. ຄັກໆ ແໜ້ນໜາຖາວອນ ຢູ່ໄດ້ລຸ້ນລູກລຸ້ນຫຼານພີ່ນ້ອງເອີຍ. ບໍ່ໄດ້ເພພັງງ່າຍ ນອກຈາກຄ້ອນທຸບຄ້ອນຕີມັນເນາະ. ອັນນີ້ນີ້ຄ້ອນທຸບຄ້ອນຕີມັນ ມັນແຕກຢູ່ແລ້ວ ໂຕນີ້ນະ ມັນເປັນໄມ້ເຊື້ອລາເນາະ. ນອນທາງນີ້ກໍໄດ້ ນີ້ ນອນທາງນັ້ນກໍໄດ້ເນາະ ຖືວ່າສວຍງາມ. ຄັກໆ ນີ້ເປັນໂຊນລູກຕິ່ງເນາະ. ໄປເນາະ ໂອ້ ນັ້ນແຫຼະພີ່ນ້ອງເອີຍ ບານປະຕູກໍກຳລັງມາ. ລອງຫາທາງນ້ອງຮັງກ່ອນ ຊິໄປໃສມື້ນີ້ເນາະ. ໜຶ້ງເຂົ້າທວນໆຢູ່ ລາວກໍໄດ້ ຍັງບໍ່ທັນສຸກບໍ່? ເຢັນຊ່ຳເນາະມື້ນີ້ເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ຍິ້ມເປີ້ຍອອກລະ. ເປັນຈັ່ງໃດ ອາບນ້ຳແລ້ວບໍ່? ອາບແລ້ວ. ອາບແລ້ວ. ອາບແຕ່ເວັນພຸ້ນບໍ່ ຫຼືວ່າຫາກະອາບ? ຫາກະອາບ. ຫາກະອາບ. ເດ້ ມາພໍດີນີ້ເນາະ. ສະບາຍດີ ສະບາຍດີ. ສະບາຍດີເດີ. ໄປໃສມາ ໃສມາເຈົ້ານັ້ນ? ໄປຂຶ້ນກ້ວຍ. ຂຶ້ນກ້ວຍ. ໂດຍ. ໂອ້ ເພິ່ນຮັບຈ້າງບໍ່? ໂດຍ. ໂອ້ ດີແລ້ວຊັ້ນເນາະ ໄດ້ຂຶ້ນກ້ວຍຮັບຈ້າງມື້ນີ້ພີ່ນ້ອງເອີຍ. ມາຄ່ຳມາມືດ ໄປແຕ່ເຊົ້າພຸ້ນ. ໂດຍ. ໂອ້ ແຕ່ເຊົ້າແຮງອີ່ຫຼີເນາະ. ເນາະ ໄປແຕ່ເຊົ້າແຕ່ສ່ຽວເນາະ ຂຶ້ນກ້ວຍ. ເພິ່ນໃຫ້ມື້ລະເທົ່າໃດຂຶ້ນກ້ວຍນີ້? 110,000. 110,000. ໂດຍ. ໂອ້ ນີ້ເດ້ ເງິນມາໃໝ່ໆສົດໆເລີຍນີ້. ໂດຍ. ຊິເຮັດໄດ້ເງິນອັນນີ້ນີ້ ຊິເຮັດໄດ້ ຊິໃຫ້ໃຜນີ້ນະ? ໃຫ້ເມຍ. ໃຫ້ເບິດນີ້? ໂດຍ. ບໍ່ແບ່ງ ບໍ່ແບ່ງບໍ່? ໂດຍ. ຮະ? ບໍ່ແບ່ງເຄິ່ງບໍ່? ໂດຍ. ເອົາໃຫ້ເມຍເບິດເລີຍ. ໂດຍ. ໂອ້ ບັດນີ້ອັນ ຜົວເອົາເງິນໃຫ້ເມຍ ແລ້ວເມຍຊິເຮັດແນວໃດບັດນີ້? ເງິນຈາກຜົວນະ ຊິເຮັດແບບໃດ? ເຮັດແນວໃດ? ເອົາ ລອງເອົາໃຫ້ເມຍເບິ່ງດູ. ຈະລອງໃຫ້ເມຍດູ. ຮະ? ລາວຊິເຮັດແບບໃດ? ລາວຊິເຮັດແບບໃດ? ແມ່ນນະ ລູກເດ້ນະ. ເຮີ້ຍ ແບບນີ້ເດ້ນີ້. ບໍ່ໄດ້ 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 ແບບນີ້ບໍ່ໄດ້. ບໍ່ໄດ້ແບບນີ້ນະ. ເຈົ້າຮູ້ບໍ່ນີ້ ຂ້ອຍມາເມື່ອຍເດ້ ແມ່ນ ເຮັດໃຫ້ພູມໃຈແດ່. ຂອບໃຈນະກ່ອນ. ຂ້ອຍເມື່ອຍເດ້ ຂ້ອຍແບກກ້ວຍເບິດມື້ນີ້ດອກ. ເມຍຈັ່ງຊິໄດ້ ໂອ້ ຂອບໃຈເດີເຖົ້າເດີ ຜົວຊິວ່າໄດ້. ເນາະ ເອົາ ຖືວ່າໄດ້ເງິນມາໃຫ້ເມຍໝົດເລີຍເນາະ. ໂດຍ. ໂອ້ ເວລາຢາກໄດ້ຫຍັງຈັ່ງຂໍ. ນີ້ແຫຼະພີ່ນ້ອງ ອັນນີ້ຄືຂຶ້ນກ້ວຍມື້ໜຶ່ງເດ້ນີ້. ໂດຍ. ຂຶ້ນກ້ວຍມື້ໜຶ່ງນີ້ພີ່ນ້ອງເອີຍ. ນີ້ ອັນນີ້ຄືມື້ໜຶ່ງໄດ້ 110,000 ກີບເນາະ. ເພື່ອຊິໄດ້ເງິນ 110,000 ນີ້ຄືເບິດມື້ເບິດເວັນເນາະ. ກໍຄືຮູ້ແຫຼະພີ່ນ້ອງເອີຍ ຕອນນີ້ນະເງິນຄຳຫາຍາກເນາະ. ໂດຍ. ອັນໃດປະຢັດໄດ້ໃຊ້ສອຍກໍປະຢັດເອົາເນາະ. ໂດຍ. ເພື່ອມັນຊິໄດ້ພີ່ນ້ອງເອີຍ. ຜູ້ ມືຈົນແຫຼຈົນດຳ ໃຫ້ຂຶ້ນກ້ວຍເນາະ. ໂດຍ. ຄັນບໍ່ຂຶ້ນກ້ວຍກໍ ບໍ່ມີ ບໍ່ມີ ໂດຍ ເນາະ. ຂຶ້ນລົດໃຫຍ່ດີບໍ່ມື້ນີ້ນະ? ໂດຍ ລົດໃຫຍ່ ລົດ 10 ລໍ້. ລົດ 10 ລໍ້ພຸ້ນ. ໂດຍ. ຈັກຄົນ ຈັກຄົນໄປຂຶ້ນ? ຫົກຄົນ. ຫົກຄົນ. ຫົກຄົນນີ້ຄື ອັນນີ້ເພິ່ນຈະຈ້າງຄ່າໂຕໂດຍບໍ່ ຄ່າແຮງ ຫຼືວ່າເຮົາ ອັນວ່າເພິ່ນໄລ່ມາເປັນຫົວແລ້ວ? ຈະເປັນຄັນລົດເຕັມຄັນ ແລ້ວກໍ ຄັນເທົ່າໃດເພິ່ນໄລ່ໃຫ້? ເປັນເຕັມຄັນ ແລ້ວເຂົາໃຫ້ຜູ້ລະແສນ ແສນໜຶ່ງ. ແຕ່ດຽວນີ້ມັນເທີນແລ້ວ. ບໍ່? ລາວໃຫ້ 110,000. ໂດຍ ປົກກະຕິເພິ່ນໃຫ້ 100,000 ບໍ່? ໂດຍ. ອໍ ນີ້ໄດ້ໃຫ້ 110,000. ໂດຍ. ໂດຍ ໂດຍ ມາແຕ່ຂຶ້ນກ້ວຍລາວກໍໄດ້ ນັ້ນແຫຼະເນາະ ຫາມື້ໃດມີກໍໄປເນາະ. ໂດຍ. ເຮົາໄປຂຶ້ນແທນເຂົາບໍ່ມື້ນີ້ ຫຼືວ່າແນວໃດ? ໂດຍ ຂຶ້ນແທນເຂົາ. ອໍ ຕ້ອງແບ່ງເຂົາອີກຕົວນີ້ ແມ່ນບໍ່ ຫຼືວ່າແບ່ງ? ແມ່ນ. ຮະ? ໃຫ້ເຂົາ 20,000. ໃຫ້ 20,000 ກໍຍັງເຫຼືອ 90 ເຈົ້າບາດນີ້. ໂດຍ. ໂອ້ ໃຫ້ 20,000 ເຫຼືອ 90,000 ກີບບາດນີ້ເນາະ. ໂດຍ. ຊັ້ນກໍບໍ່ໄດ້ ເອົາເນາະ ຖືວ່າຊ່າງເພິ່ນເມືອຕັ້ງແຕ່ມື້ໃດນີ້ນະ? ເມືອແຕ່ມື້ວານ ມື້ຊືນ. ມື້ຊືນນັ້ນບໍ່? ໂດຍ. ອໍ ໂດຍ. ໂອ້ຍ ຫາງຈືດນະໂຕ. ຍັງນະ ເອຍະນົມບໍ່? ໂດຍ. ຄືເອຍະນົມນະ? ໂອ້ຍ. ເອີຍ ເອຍະນົມຊ້ຳ ສົງໄສກິນຫຼາຍເລີຍເອຍະເນາະ. ເພື່ອຊິໄປຫາອາບນ້ຳອາບທ່າອີກເດ້ ອາບນ້ຳຢູ່ນີ້ບໍ່ ຫຼືວ່າອາບໃສ? ໂດຍ ອາບໃນນີ້. ອໍ ເນາະ ມາແຕ່ຂຶ້ນກ້ວຍ ເມື່ອຍໆເລີຍແລ້ວມື້ນີ້ພີ່ນ້ອງເອີຍ. ທາງເມຍລາວກໍຫາກະຊ່ອຍເຂົ້າເນາະ. ເອົາ ເຮືອນງາມເນາະ ເຈືອງເນາະ. ໂດຍ. ໂອ້ ເພິ່ນເຮັດແລ້ວງາມເນາະ. ໂດຍ. ໂອ້ ແມ່ນນາອີ່ຫຼີພີ່ນ້ອງເອີຍ ຍອມຮັບວ່າງາມ ສວຍງາມດີ. ໂດຍ. ງາມແບບບໍ່ຄືໝູ່ເລີຍຫຼັງນີ້. ໂອ້ ເອົາ ອັນນີ້ມັນຕອນຄ່ຳແດ່ພີ່ນ້ອງເອີຍ ມັນກໍເລີຍພາບບໍ່ໄດ້ເນາະ. ເອົາ ເຈົ້າຂຶ້ນກ້ວຍແນວໃດ ຄືບໍ່ໄດ້ເອົາອັນລົດຈັກໄປມື້ນີ້? ໄປຂຶ້ນຢູ່ໄກບໍ່ ຫຼືວ່າ? ໂດຍ. ອໍ ຄືວ່າລົດເພິ່ນມາຮັບເນາະ. ໂດຍ ລົດມາຮັບ ມາພີ້. ລົດມາຮັບ ແລ້ວກໍເຮົາໄປ. ລົດມາຮັບແລ້ວຈັ່ງຂຶ້ນເນາະ. ໂດຍ. ໂດຍ ໂດຍ. ເມື່ອຍແຮງ. ເມື່ອຍເນາະ. ໂດຍ. ກ້ວຍຫຼາຍເລີຍເນາະ. ຫຼາຍເປັນ 10 ໂຕນ. 10 ໂຕນ ຜູ້ເອົາຂຶ້ນລົດຄັນໜຶ່ງນະ. ໂດຍ. ป๊າດ ມັນຈະເຄືອເດ້ເນາະ 10 ໂຕນນີ້ເນາະ. ຫຼາຍ. ຂຶ້ນນີ້ຈົນບໍ່ໄດ້ພັກພຸ້ນບໍ່? ບໍ່ໄດ້ພັກ. ບໍ່ໄດ້ພັກເລີຍ. ໂດຍ ຄັນກ້ວຍ ແບບກ້ວຍຍັງບໍ່ທັນມາໝົດ ມາຄົບ ພັກ. ໄດ້ພັກຖ້າກ້ວຍ. ໂດຍ. ກໍຄືວ່າກ້ວຍມາກອງເຕັມເລີຍ ແມ່ນຂຶ້ນຢ່າງດຽວເລີຍ. ໂດຍ. ພັກເຂົ້າກິນເຂົ້າແດ່ເນາະ. ໂດຍ. ເຂົ້າເຮົາຖືໄປບໍ່ ຫຼືວ່າແນວໃດ? ເຂົ້າເຮົາຖືເອົາ. ຖືໄປແຕ່ເຮືອນຈ້ະ. ອໍ ໂດຍ ໂດຍ ຖືວ່າຖືເອົາເນາະ ເຂົ້າ ໄປຫໍ່ໄປຫັ້ນແຫຼະ. ກ້ວຍ ເຂົ້າກ້ວຍເບິດນະ. ໂດຍ. ຈັ່ງໄດ້ພັກກິນ ເພາະວ່າກ້ວຍເພິ່ນເອົາມາກອງລຽງໄວ້ເດ້ເນາະ. ໂດຍ. ກອງລຽງໄວ້ພີ່ນ້ອງເອີຍເນາະ. ຕົ້ມນ້ຳຮ້ອນເຮັດຫຍັງບັດນີ້? ເອົາໄປຊົງນົມ. ເອົາຊົງນົມ. ນະ ເນາະ ກໍບໍ່ໄດ້ພົບພໍ້ກັນເປັນທິດພຸ້ນເດ້ ເຮົາກັນແຫຼະເນາະ. ໂດຍ. ພໍດີທິດໜຶ່ງພໍດີເນາະ. ຢູ່ທາງນີ້ກໍຮູ້ຂ່າວຮູ້ຄາວຫຍັງຢູ່ບໍ່? ຮູ້. ຮູ້ເລື່ອງໃດແດ່? ຮະ? ນອນບໍ່ຢອງເອີຍ. ຮູ້ຫຍັງແດ່? ຂ່າວ ຈັກຂ່າວຫຍັງ? ເອົາ ຂ່າວທາງບ້ານຫັ້ນນະ ທາງ ໂດຍ ຂ່າວວ່າພໍ່ບ່າວຈັນເສຍ. ເຫັນຢູ່ເນາະ. ໂດຍ ເຫັນ. ເຮົາເບິ່ງຄລິບແລ້ວກະນ້ຳຕາກໍຊິໄຫຼ. ມື້ອັນນ່າ ລາວນຳສົບພໍ່ລາວມາເນາະ. ໂດຍ ນ້ອງຮັງວ່າເຈົ້າໄຫ້ຫຍັງ ຈັກແລ້ວເບິ່ງຄລິບແລ້ວກໍໄຫ້. ໂດຍ ຄລິບຕອນທີ່ວ່າເພິ່ນເອົາສົບມາຫັ້ນບໍ່? ໂດຍ. ເພາະວ່າຊ່ວງນັ້ນເພິ່ນກະ ຊຸນລະມຸນໄຫ້ຮ້ອງໝົດແຫຼະ ພີ່ນ້ອງເອີຍເນາະ ເພາະວ່າເສຍແບບບໍ່ທັນໄດ້ລ່ຳລາເນາະ. ໂດຍ. ເປັນໃຜກໍຄືກັນ ພີ່ນ້ອງເອີຍເນາະ ມີແຕ່ກະທັນຫັນເບິດເດ້ ພີ່ນ້ອງ ແບບບໍ່ໄດ້ລ່ຳລານີ້. ໂດຍ. ເນາະ ຊິເປັນທາງບ່າວບຸນກະຄືກັນເນາະ ກະເກີດຂຶ້ນກັບອ້າຍນີ້ກະບໍ່ໄດ້ລ່ຳລາເນາະ ຊິເຂົ້າ 2 ເດືອນແລ້ວ ຍັງບໍ່ມີວີ່ແວວຢູ່ ພີ່ນ້ອງເອີຍເນາະ ເລື່ອງເງິນຢຽວຢາ ຫຼືວ່າເງິນປະກັນສັງຄົມ. ໂດຍ. ເນາະ ຍັງແບບວ່າແລ່ນເລື່ອງຢູ່ເນາະ ຍັງບໍ່ທັນຮູ້ຫຍັງເລີຍ ພີ່ນ້ອງເອີຍ. ທາງນັ້ນກໍໄດ້ ຕິດຟັງເບິ່ງໄປເລື້ອຍໆ ຈັກຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ຟັງເບິ່ງນຳກັນ ເອົາເນາະ ນີ້ແຫຼະ ເຮືອນງາມລະບາດນີ້. ເນາະ ບໍ່ໄດ້ມີຫຍັງແລ້ວ ມີແຕ່ເຂົ້າບ້ານນີ້ກໍແມ່ນຂຶ້ນຢູ່ໄດ້ເລີຍບັດນີ້ເນາະ. ໂດຍ. ນອນເຍັງດີໃຈຫຸ້ມໆເດ້ເນາະ ຈຽງເນາະ. ໂດຍ. ແຕ່ລະຄືນນີ້. ໂດຍ. ນອນເຍັງຢູ່ແລ້ວເນາະ. ໂດຍ. ເຫັນເຮືອນງາມແລ້ວນະ. ໝູ່ບໍ່ຊິອ່ອນບໍ່ນີ້ ອາຈຽງ? ໂດຍ. ຮະ ໝູ່ບໍ່ເວົ້າບໍ່ ເວລາເຈົ້າໄປ ໂອ້ ເຈົ້ານີ້ເຮືອນງາມນັ້ນນີ້ບໍ່? ລາວ ຮະ ກໍມີຄົນເວົ້າຢູ່ບໍ່? ມີຢູ່ ແຕ່ວ່າເຂົາວ່າມີເງິນເຂົາຊ່ອຍ ມີເຮືອນເຂົາຊ່ອຍ ເຂົາວ່າ ເຮົາກໍບໍ່ກ່ຽວ ເຮົາບໍ່ສົນ. ແບບເຮົາມີຄົນຜູ້ໃຫຍ່ໃຈບຸນຊ່ອຍ ແລ້ວເຮົາກໍດີໃຈແລ້ວ. ໂດຍ. ແຕ່ໝູ່ເວົ້າວ່າມີເຮືອນເຂົາຊ່ອຍແລ້ວ. ໂດຍ. ຄັນເກັ່ງໄດ້ເຮືອນຕົວເອງ. ໂອ້ ຄວາມໝາຍວ່າຄັນເກັ່ງນະ ຄືບໍ່ສູ້ດ້ວຍນ້ຳພັກນ້ຳແຮງຕົວເອງ. ໂດຍ. ອໍ ແຕ່ເຮົາກໍແບບບໍ່ສົນ. ເຮົາບໍ່ຢາກມີເລື່ອງ. ເຮົາກໍອົດເອົາ. ເອົາ ອັນນີ້ກໍມັນກໍແລ້ວແຕ່ບຸນວາສະໜາຂອງໃຜມັນເນາະ. ໂດຍ. ບໍ່ກ່ຽວກັບວ່າຜູ້ນັ້ນຜູ້ນີ້ສ້າງໃຫ້. ໂດຍ. ຄືບ່າວບຸນຢາກໃຫ້ຊິລົ້ມຊິຕາຍກໍບໍ່ໄດ້ ອັນນີ້ນະ. ໂດຍ. ບ່າວບຸນບໍ່ມີວາສະໜາເດ້. ໂດຍ. ບໍ່ມີວາສະໜາກໍບໍ່ໄດ້ເນາະ. ໂດຍ. ຄືອັນນີ້ຄືບຸນວາສະໜາເທົ່ານັ້ນ ພີ່ນ້ອງເນາະ ເຖິງໄດ້. ນີ້ແຫຼະ ກະຢ່າເພິ່ນເນາະ ເພິ່ນຈັ່ງເວົ້າເນາະ. ໂດຍ. ຈັ່ງໃດຊະ ບ່າວບຸນກໍຍ່າງເບິ່ງເບິດແລ້ວ ພີ່ນ້ອງເອີຍ ແຕ່ວ່າມັນກໍບໍ່ຄັກປານໃດ ມັນບໍ່ຄືຕອນເວັນເນາະ. ໂດຍ. ຕອນເວັນຊິສວຍງາມກວ່ານີ້ ພີ່ນ້ອງເອີຍ ນີ້ມັນຕອນຄືນແດ່ເນາະ. ໂດຍ. ເອົາ ອັນທາງເຈົ້າຂອງເຮືອນດິນນີ້ເພິ່ນຢູ່ຢູ່ບໍ່? ຢູ່. ຕອນເຊົ້າລາວຢູ່ຢູ່ບໍ່ ຕອນເຊົ້າ? ໂດຍ ຕອນເຊົ້າລາວຢູ່. ເພາະວ່າບ່າວບຸນມີແນວຊິຖາມລາວແດ່ນະ ມື້ອື່ນນີ້. ໂດຍ. ຊິຖາມນີ້ແຫຼະ ເລື່ອງດິນເລື່ອງດອນນີ້ນະ ນີ້ເນາະ. ດຽວມື້ອື່ນພຸ້ນແຫຼະ ຄັນວ່າພໍ້ລາວ ຈັງຫວະພໍ້ລາວພໍດີນະ. ໂດຍ. ມາແລ້ວພໍ້ລາວພໍດີ ຊິຖາມລາວກ່ອນນະເນາະ. ພໍດີມີທັງແມ່ເພິ່ນຖາມ ໃຫ້ບ່າວບຸນຖາມຫັ້ນລະເນາະ. ໂດຍ. ໃຫ້ຖາມກ່ອນ ຖາມເບິ່ງກ່ອນ ພີ່ນ້ອງເນາະ ຈັ່ງໃດເດຈັ່ງວ່າກັນ. ແຕ່ວ່າທາງນີ້ນີ້ໂອເຄແລ້ວ ກວ້າງງາມເນາະ. ຄ່ຳມືດຕື່ນຕາ ພີ່ນ້ອງເອີຍ ມາ ໂດຍ ຮອດຈອດເຖິງກັນນະ ຕອນຄ່ຳໆເລີຍ. ໂດຍ. ຈັ່ງໃດເນາະ ຄ່ຳໄວຍາມນີ້ ຄືວ່າແປັບດຽວ ແປັບດຽວ ເຜີແປັບດຽວເນາະ. ໂດຍ. ມື້ອື່ນນີ້ຊິໄດ້ໄປຂຶ້ນກ້ວຍອີກຢູ່ບໍ່ ຫຼືວ່າບໍ່ໄດ້? ມື້ອື່ນພັກ. ພັກບໍ່? ໂດຍ. ມື້ນີ້ວັນຫຍັງກໍ ວັນພຸດບໍ່ມື້ນີ້? ແມ່ນ. ວັນພຸດເນາະ ມື້ອື່ນພະຫັດ ເລກອອກເດ້ນີ້ພີ່ນ້ອງ. ໂດຍ. ພະຫັດນີ້ ເອີຍ ວັນພຸດນີ້ພີ່ນ້ອງເອີຍເນາະ. ເອົາ ເອົາ ຈັກໜ່ອຍຈັ່ງໄປຫານ້ຳອາບທ່າເນາະ. ໂດຍ. ມາເມື່ອຍໆ ພີ່ນ້ອງເອີຍ ມືຂຶ້ນກ້ວຍແຫຼໆເລີຍເນາະ. ໂດຍ. ອັນນີ້ແຫຼະເພິ່ນເວົ້າວ່າ ມືເຮັດວຽກເຮັດງານເນາະ ຂຶ້ນກ້ວຍພີ່ນ້ອງເອີຍ ບໍ່ຂຶ້ນກ້ວຍມັນກໍບໍ່ແຫຼແບບນີ້. ໂດຍ. ມືຂຶ້ນກ້ວຍໄດ໋ມັນແຫຼເນາະ. ໂດຍ. ນີ້ຄື ມີແຕ່ຢາງກ້ວຍ ມີແຕ່ຢາງກ້ວຍເນາະ. ຖືວ່າສົ້ງເສື້ອນີ້ບໍ່ໃສ່ຕົວໃໝ່ເດ້. ໂດຍ. ໃສ່ຕົວໃໝ່ນີ້ແມ່ນໄດ້ຖິ້ມເລີຍ. ໂດຍ. ມັນຊິເປື້ອນໄປເລີຍເນາະ. ໂດຍ. ເພາະວ່າຂຶ້ນກ້ວຍນີ້ເຮົາຕ້ອງໃສ່ເສື້ອຕົວເກົ່າ ສົ້ງຕົວເກົ່າ. ໂດຍ. ມັນເປັນທີ່ວ່າໂຕທີ່ມັນເປື້ອນແດ່ເດ້ເນາະ. ໂດຍ. ສັງເກດເບິ່ງແຕ່ລະຄົນນະ ໄປນີ້ ບ່າວບຸນຄືກັນເດ້ ແຕ່ກີ້ບ່າວບຸນກໍເຄີຍເຮັດງານສວນກ້ວຍໄດ໋. ໂດຍ. ຢູ່ໄທເນາະ ເຄີຍເຮັດງານສວນກ້ວຍ. ໂດຍ. ຖືວ່າຜ່ານມາຫຼາຍຢູ່ເລື່ອງງານນີ້ພີ່ນ້ອງເອີຍ ບ່າວບຸນກໍໄດ້ ສວນກ້ວຍ ສວນໝາກລຳໄຍ ສວນ ຜັກເນາະ ສວນຜັກບົ້ງ ຢູ່ຫຼາຍຢູ່ເນາະ. ເກັບກະປ໋ອງ. ຮະ? ເກັບກະປ໋ອງມາຂາຍ? ໂດຍ. ໂອ້ຍ. ເກັບມາຈາກບ່ອນຂຶ້ນກ້ວຍແຫຼະ. ໂອ້ ໂຮມໄວ້. ໂດຍ. ແລ້ວກໍໃສ່ຖົງ. ໂດຍ ໃຫ້ໄດ້ຫຼາຍເຕີບແລ້ວບໍ່? ໄດ້. ໂອ້ ອັນນີ້ຄືເກັບໄວ້ຂາຍ ເກັບເປັນເງິນເປັນຄຳ ເຮົາກໍເກັບມາໄວ້ເນາະ. ໂດຍ. ເອົາ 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 ເກັບໄວ້ ເກັບໄວ້ ພໍໄດ້ຂາຍເນາະ. ເຫຼືອແຕ່ໝາກຫີນເນາະ ເຫຼືອບາດນີ້ ກະຖ້າມັນມີຫຍັງເພີ່ມເຕີມກະວ່າກັນ ພີ່ນ້ອງເອີຍ. ເອົາ ໄປຊະເນາະ ດຽວຈັ່ງໃດກະ ມື້ນີ້ກະດຽວຊິຂໍລ່ຳລາກ່ອນເນາະ. ໂດຍ. ເພາະວ່າດຽວທາງບ່າວຊຽງຊິເອົາບາດເອົາຫຍັງລົງກ່ອນ ພີ່ນ້ອງເອີຍເນາະ. ໂດຍ. ຄ່ຳມັນມືດແລ້ວ ມື້ອື່ນຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ ວ່າມີຫຍັງເຮັດແດ່ ເພີ່ມເຕີມແດ່ເນາະ. ໂດຍ. ໃຫ້ລົງຮຽບຮ້ອຍແລ້ວຈັ່ງຫາອາບນ້ຳອາບທ່າ ເພາະວ່າມັນມືດແລ້ວເດ້ ພີ່ນ້ອງເອີຍ. ໂດຍ. ຄ່ຳໄວເນາະ. ໂດຍ. ໄປ ຫາຈັງ. ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ. ເອົາ ດຽວອັນນ່າ ເອົາດຳເນີນການທາງນັ້ນກ່ອນ ພີ່ນ້ອງເອີຍ. ເອົາເນາະ ໂອ້ ລົດລາວກະຈອດຢູ່ນີ້ບາດນີ້ເນາະ ເປີດຟືນເປີດໄຟເບິດເລີຍລະບາດນີ້. ນີ້ນ້ຳໃນເນາະ ເປີດມາຕັ້ງໄວ້ນີ້ເນາະ. ກະພາບບໍ່ນັ້ນປານໃດ ພີ່ນ້ອງເນາະ ຕອນຄືນ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເລີຍເດີ ພົບພໍ້ກັນໃໝ່ມື້ອື່ນເນາະ ຕອນແຈ້ງຫູແຈ້ງຕາພຸ້ນແຫຼະ. ມື້ນີ້ມັນຢາກຄ່ຳໆມືດໆ ເບິ່ງຫຍັງກໍບໍ່ສວຍບໍ່ງາມປານໃດພີ່ນ້ອງເນາະ. ມີແຕ່ບັນຍາກາດແມງຈິນົງຈິນາຍຮ້ອງ ຫຼືວ່າແມງຈິນດີດຮ້ອງອີດໆເນາະ ແມງໄມ້ບິນຕອມພີ່ນ້ອງເອີຍ. ບັນຍາກາດເຢັນຈ້ອຍໆເດີພີ່ນ້ອງເນາະ. ໄປ ຈັ່ງໃດກໍພົບເຈີກັນໃໝ່ ໄປແລ້ວພີ່ນ້ອງເນາະ ສະບາຍດີເດີ. ໄປພີ່ນ້ອງ ໄປບາດນີ້ເນາະ.